ວັນທີ 6 ມີນາ 2025 ຮັກສາການຜູ້ວ່າການທະນາຄານແຫ່ງ ສປປ ລາວ ອອກຂໍ້ຕົກລົງວ່າດ້ວຍການປັບປຸງອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ. ມາດຕາ 1 ຈຸດປະສົງ. ຂໍ້ຕົກລົງສະບັບນີ້ ອອກເພື່ອປັບປຸງອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ໃຫ້ສອດຄ່ອງກັບສະພາບເສດຖະກິດເງິນຕາພາຍໃນ ແລະ ສາກົນໃນປັດຈຸບັນ. ມາດຕາ 2 ການປັບປຸງອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ. ທະນາຄານແຫ່ງ ສປປ ລາວ ປັບຫຼຸດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ສະກຸນເງິນກີບ ໄລຍະບໍ່ເກີນ 7 ວັນ ຈາກ 10.5 ເປີເຊັນຕໍ່ປີ ມາເປັນ 10 ເປີເຊັນຕໍ່ປີ. ມາດຕາ 3 ການນຳໃຊ້ອັດຕາດອກເບ້ຍພື້ນຖານ. ທະນາຄານແຫ່ງ ສປປ ລາວ ນຳໃຊ້ອັດຕາດອກເບ້ຍພື້ນຖານທະນາຄານແຫ່ງ ສປປ ລາວ ໄລຍະ 7 ວັນ ສຳລັບເຄື່ອງມືນະໂຍບາຍເງິນຕາໄລຍະ 7 ວັນ ນຳໃຊ້ເປັນເພດານອັດຕາດອກເບ້ຍພັນທະບັດທະນາຄານແຫ່ງ ສປປ ລາວ ໄລຍະ 7 ວັນ ເພື່ອຈັດຕັ້ງປະຕິບັດນະໂຍບາຍເງິນຕາແຕ່ລະໄລຍະ ແນໃສ່ຮັກສາສະຖຽນລະພາບເງິນຕາໃຫ້ໝັ້ນທ່ຽງ. ມາດຕາ 4 ການຈັດຕັ້ງປະຕິບັດ. ມອບໃຫ້ກົມນະໂຍບາຍເງິນຕາ, ກົມບໍລິການທະນາຄານ ເປັນເຈົ້າການຜັນຂະຫຍາຍ ແລະ ຈັດຕັ້ງປະຕິບັດ, ພ້ອມທັງເຜີຍແຜ່ແນະນຳໃຫ້ບັນດາສາຂາທະນາຄານແຫ່ງ ສປປ ລາວ ປະຈຳພາກ, ບັນດາທະນາຄານທຸລະກິດ ແລະ ພາກສ່ວນທີ່ກ່ຽວຂ້ອງຮັບຮູ້ ແລະ ຈັດຕັ້ງປະຕິບັດຕາມຂໍ້ຕົກລົງສະບັບນີ້ໃຫ້ໄດ້ຮັບຜົນດີ. ມາດຕາ 5 ຜົນສັກສິດ. ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ ແລະ ໃຫ້ປ່ຽນແທນຂໍ້ຕົກລົງວ່າດ້ວຍການປັບປຸງອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ສະບັບເລກທີ 904/ທຫລ ລົງວັນທີ 27 ສິງຫາ 2024.